ເນາະ ໃນໄລຍະນີ້ຕາຍກໍມີຂ່າວດີ ຂ່າວດີມາຝາກເນາະ ສຳລັບສາວໆທ່ານໃດທີ່ວ່າຢາກມີໜ້າຂາວໃສສະໄຕເກົາຫຼີເນາະ ໄປເລີຍທີ່ຮ້ານຍິ້ມດີເນາະ ເພາະວ່າທີ່ຮ້ານຂອງເພິ່ນນັ້ນເນາະ ກໍຮັບຂັດໜ້ານວດໜ້າເນາະ ກ່ຽວກັບເລື່ອງຄວາມສວຍຄວາມງາມຕ່າງໆເນາະ ແລະ ນອກຈາກນັ້ນເນາະ ຮ້ານເພິ່ນກໍຍັງຂາຍເຄື່ອງສຳອາງອີກ ຊຶ່ງວ່າເປັນເຄື່ອງສຳອາງເກົາຫຼີຂອງແທ້ກັນເລີຍເນາະ ແລະ ໃນໄລຍະນີ້ເນາະ ຮ້ານເພິ່ນກໍມີໂປຣໂມຊັນດີໆເນາະ ສຳລັບສະມາຊິກທ່ານໃດທີ່ວ່າໄປນວດໜ້າຄົບ 10 ໜ້າເນາະ ເພິ່ນກໍຈະນວດໃຫ້ຟຣີອີກກັນໄປເລີຍສາມໜ້າເນາະ ແລະ ຮ້ານຂອງເພິ່ນນັ້ນກໍຕັ້ງຢູ່ທີ່ທາງດ້ານຫຼັງຂອງຫໍວັດທະນະທຳເນາະ ຜູ້ໃດທີ່ວ່າສົນໃຈກໍໄປແວ່ຫາເພິ່ນໄດ້ເລີຍເນາະ ຊຶ່ງວ່າມາຮອດໃນໄລຍະນີ້ເນາະ ຕາຍກໍໄດ້ໄປສັນຈອນເນາະ ຫາສິລະປິນທ່ານໜຶ່ງ ຊຶ່ງວ່າເພິ່ນກະຖືວ່າເປັນສິລະປິນກຸ່ມທີ່ວ່າໄດ້ຮັບຄວາມນິຍົມຫຼາຍອີ່ຫຼີເນາະ ຊຶ່ງວ່າເພງຂອງເພິ່ນນັ້ນກະໂດ່ງດັງກັນເລີຍເນາະ ແລະ ເພິ່ນຈະເປັນໃຜນັ້ນ ໄປພົບກັບເພິ່ນກັນເລີຍ. ທ່ານຜູ້ຊົມ ແລະ ຕອນນີ້ເນາະ ຕາຍກໍຢູ່ກັບສິລະປິນຄົນດັງຂອງພວກເຮົາກັນແລ້ວ ຊວນເຮົາໄປຮູ້ຈັກກັບເພິ່ນພ້ອມໆກັນກັບຕາຍເລີຍ. ສະບາຍດີ. ເຈົ້າ ສະບາຍດີ ສະບາຍດີທ່ານຜູ້ຊົມ. ເຈົ້າ ເນາະ ແນະນຳໂຕກັບທ່ານຜູ້ຊົມກ່ອນ. ຊື່ໃບຄຳຜິວ ນາມພັນທະກຸນເນາະ ຫຼືວ່າໝິວຄາຣາເມວນັ້ນເອງ. ເອົ້າ ທຳມະດາຄາຣາເມວນີ້ມີສາມຄົນເດ້. ເຈົ້າ ແມ່ນແລ້ວ ແຕ່ວ່າມື້ນີ້ສອງຄົນເພິ່ນຕິດຄາວຽກຢູ່ບ້ານ. ເຈົ້າ. ກະຄືບຶ້ງກັບອາລັກ. ເຈົ້າ ກໍເລີຍສົ່ງ ກໍເລີຍສົ່ງໝິວເຂົ້າມາເປັນຕົວແທນຂອງ ເຈົ້າ ຄາຣາເມວ. ເປັນຈັ່ງໃດລະ ດຽວນີ້ໝິວເຮັດຫຍັງຢູ່ໃສນີ້? ຕອນນີ້ໝິວກະສຶກສາຢູ່ລັດຕະນະເນາະ ແລ້ວກະປະກອບທຸລະກິດສ່ວນຕົວກັບຄອບຄົວນຳ. ເຈົ້າເນາະ ແລ້ວເປັນຈັ່ງໃດກ່ຽວກັບເພງໃໝ່ ກໍຄືຊິງເກິນທີສອງເນາະ ກໍຄືເພງຢາກໃຫ້ຮູ້ໃຈເນາະ ກະແສຕອບຮັບເພງນີ້ເປັນຈັ່ງໃດນີ້? ສຳລັບເພງນີ້ເນາະ ທຸກໆຄົນອາດຈະຮູ້ກັບວົງຄາຣາເມວມາຕັ້ງແຕ່ຊິງເກິນທຳອິດແລ້ວເນາະ ມີຊື່ວ່າເພງອູ້. ເຈົ້າ ແລະ ສຳລັບເພງຢາກໃຫ້ຮູ້ໃຈ ກະເຮັດໃຫ້ທ່ານຜູ້ຊົມໄດ້ຮູ້ຈັກກັບຄາຣາເມວອີກຫຼາຍຂຶ້ນ. ເຈົ້າ ແລ້ວເປັນຈັ່ງໃດ MV ເພງນີ້ໄປຖ່າຍທຳຢູ່ໃສ? ສຳລັບ MV ເພງນີ້ກະຖ່າຍທຳຢູ່ຮ້ານປິໂກ້. ເຈົ້າ ແລ້ວມີຄວາມຍາກງ່າຍ ມີຄວາມຫຍຸ້ງຍາກບໍ່ໃນການຖ່າຍທຳ MV ເພງນີ້? ກະເພງນີ້ກະໄດ້ຮັບການຝຶກຊ້ອມມາດົນເຕີບ ແລ້ວກະມື້ທີ່ຖ່າຍທຳກະໃຊ້ເວລາເກືອບໝົດມື້ ກະຖືວ່າບໍ່ຍາກແຕ່ກະເມື່ອຍ. ເຈົ້າ ເນາະ ກະເມື່ອຍ ເພາະວ່າຖ່າຍຕັ້ງແຕ່ເຊົ້າ. ເຈົ້າ ແມ່ນແລ້ວ ເຊົ້າ ເຊົ້າຈຳແລງເລີຍ. ເຈົ້າ ແລ້ວຕາຍຄືແບບວ່າເຫັນແມ່ນໃຜແວບໆຢູ່ໃນ MV ຫັ້ນ ມີຜູ້ບ່າວງາມໆຜູ້ໜຶ່ງຢູ່ໃນ MV ຜູ້ບ່າວຫຼໍ່ໆ. ເຈົ້າ ແມ່ນໃຜ? ເຈົ້າ ເພິ່ນກະ ພວກເຮົາກໍໄດ້ຢືມໂຕເພິ່ນມາຈາກວົງ VIP ກະຄືແອ VIP ນັ້ນເອງ. ເຈົ້າ ສົມພໍຄຸ້ນໆໜ້າເນາະ. ແມ່ນລະ ຄືໜຸ່ມແອຂອງພວກເຮົານັ້ນເອງ. ເຈົ້າ ແລ້ວເປັນຈັ່ງໃດ MV ເພງນີ້ນີ້ ແຕກຕ່າງຈາກເພງອູ້ຫຼາຍບໍ່? MV ເພງນີ້ກະແຕກຕ່າງຈາກເພງອູ້ຫຼາຍເຕີບ ເພາະວ່າເພງອູ້ເພິ່ນຈະເນັ້ນຄວາມເປັນເຊັກຊີ ແລ້ວກະມີເຕັ້ນຫຼາຍ. ສຳລັບເພງນີ້ເນາະ ມັນຈະ ເປັນສາວຮ້ອນວ່າ ແມ່ນລະ ແຕ່ວ່າເພງນີ້ຈະມີຄວາມໜ້າຮັກ ແລ້ວກະຄວາມຫວານເຂົ້າມາຫຼາຍ ແຕ່ວ່າພວກເຮົາກໍຍັງບໍ່ຖິ້ມການເຕັ້ນໄປ. ຖືວ່າເພງຢາກໃຫ້ຮູ້ໃຈນີ້ແນບຄວາມຄິກຂຸຄິກຂຸເຂົ້າໄປໜ້ອຍໜຶ່ງ. ເຈົ້າເນາະ ແລ້ວເປັນຈັ່ງໃດ ວົງຄາຣາເມວນີ້ຊິມີອັລະບັ້ມດ່ຽວບໍ່ ຫຼືວ່າຈັ່ງໃດນີ້? ເພາະວ່າຫຼາຍໆຄົນນີ້ເພິ່ນຢາກຮູ້ເດ້ ເພິ່ນຖາມກັນເຂົ້າມາໃນທາງລາຍການຂອງເຮົານີ້. ເຈົ້າ ອັນນີ້ກໍຢາກໃຫ້ທ່ານຜູ້ຊົມເນາະ ຕິດຕາມກັນໄປເບິ່ງ ເພາະວ່າດຽວນີ້ພວກເຮົາກໍຍັງກະກຽມອີກເພງໜຶ່ງ. ເຈົ້າ. ກໍມີເພງຊື່ວ່າເພງໃຈນ້ອຍເນາະ. ເຈົ້າເນາະ ເອົາ ເພງໃຈນ້ອຍນີ້ ໝິວຮ້ອງຄົນດຽວເລີຍບໍ່? ຮ້ອງກັນສາມຄົນຄືເກົ່າຫັ້ນແຫຼະ ຄາຣາເມວ. ເຈົ້າ ຖືວ່າຍັງນຳເອົາຄວາມເປັນຄາຣາເມວອອກມາໃຫ້ທ່ານຜູ້ຊົມໄດ້ຮັບຊົມຄືເກົ່າ. ເຈົ້າ ແລ້ວສຸດທ້າຍນີ້ຢາກໃຫ້ໝິວນັ້ນຝາກເຖິງແຟນເພງ ຜູ້ຟັງ ແລ້ວກະໝູ່ຄູ່ເນາະ ວ່າຝາກເຖິງອັລະບັ້ມ ແລ້ວກະວົງຄາຣາເມວນຳ. ເຈົ້າ ກໍຢາກຝາກອັລະບັ້ມ First Step ເນາະ ທີ່ຢູ່ໃນໂປຣເຈັກ Big Family 2 ເນາະ ໃຫ້ທຸກຄົນໄດ້ຮັບຊົມກັນ ແລະ ໂດຍສະເພາະແມ່ນວົງຄາຣາເມວນີ້ແຫຼະ. ເຈົ້າ. ຕິດຕາມກັນ. ເຈົ້າເນາະ ກໍໃຫ້ທຸກຄົນນັ້ນຕິດຕາມເພິ່ນເນາະ ເພາະວ່ານີ້ກໍເປັນກຸ່ມສິລະປິນອີກກຸ່ມໜຶ່ງທີ່ວ່າມີຄຸນນະພາບເນາະ ແລ້ວເພິ່ນກໍໄດ້ສ້າງສັນຜົນງານຄຸນນະພາບອອກມາໃຫ້ພວກເຮົາໄດ້ຮັບຊົມກັນ. ເອົາລະ ຕອນນີ້ເນາະ ເຮົາໄປຮັບຊົມຜົນງານຂອງເພິ່ນກັນເລີຍກັບເພງ